ເອົ້າ ມື້ນີ້ກໍມາເຈີກັບໝີດຳພາລຸຍອີກເທື່ອໜຶ່ງເດີ. ມື້ນີ້ກໍເປັນງານຂອງສ່ຽວເນາະ ສ່ຽວຕຸ້ຍເນາະ ພຸດທະວັນ ເພິ່ນຮັບເໝົາເລື່ອງກ່ຽວກັບເລື່ອງການພວກລົດຈົກເນາະ ບໍລິການດິນຫຍັງຕ່າງໆເນາະ ຫຼືວ່າເບີກດິນເບີກດອນ. ມື້ນີ້ກໍມາກິນຢູ່ເຮືອນເພິ່ນເນາະ ເພິ່ນເຮັດຄັກຂະໜາດ ພີ່ນ້ອງເອີຍ. ມື້ນີ້ເຮົາມາປິ່ນງົວເປັນໂຕເນາະ ບ່າວຕຸ້ຍນີ້ກໍມັກກິນງົວແດ່ເນາະ. ເອົາ ເພິ່ນວ່າ ສ່ຽວ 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 ປາດໃຫ້ແດ່ອັນໜຶ່ງສ່ຽວເດີ ປາດມາ ປາດມາ ເພິ່ນວ່າ ຕຳກ່ອນ ຕຳກ່ອນ. ກ່ອນຊິກິນ ມື້ນີ້ກໍໄປດ້ວຍນ້ຳເຫຼືອງກ່ອນເດີພີ່ນ້ອງ ຈັດໄປ ຈວດໆ. ຫຼັງຈາກນ້ຳເຫຼືອງໄປແລ້ວເນາະ ເຮົາເລີ່ມເອົາໂຕທີ່ເຮົາຊອຍ ເອົາ ຊີມເບິ່ງພີ່ນ້ອງ ຈັດໄປ. ໂອ້ຍ ມັນເປັນຫຍັງທີ່ບອກບໍ່ຖືກເນາະ ຜູ້ໃດເຄີຍກິນຄາຂຽງເດ້ເນາະ ໂຕນີ້ນະເປັນສຸດຍອດເລີຍພີ່ນ້ອງເອີຍ. ໃຜບໍ່ເຄີຍກິນຄາຂຽງ ແນະນຳໃຫ້ໄປກິນລອງເບິ່ງເນາະ. ຊອຍໄປອີກພີ່ນ້ອງ. ໂອ້ ຕອນນີ້ຖືວ່າແຊບໄດ້ເລື່ອງພີ່ນ້ອງເດີ. ເບິ່ງອີກຕອນທີສອງເບິ່ງກ່ອນ ຈັດໄປ ກິນແບບສົດໆ ບໍ່ມີແຈ່ວ ລອງເບິ່ງກ່ອນ. ເອົາ ຈ້ຳແຈ່ວຊະ ຈວບເຂົ້າໄປອີກພີ່ນ້ອງຄຳໜຶ່ງເນາະ. ໂອ້ ຈວບເຂົ້າໄປອີກຄຳໜຶ່ງ. ໂອ້ຍ ກິນເອົາ ກິນເອົາພີ່ນ້ອງເອີຍ. ໂອ້ຍ ກິນເຕັມທີ່ພີ່ນ້ອງ ບໍ່ອຶດງົວມື້ນີ້. ເອົາ ລອງດູຂ້າງເບິ່ງພີ່ນ້ອງ ຊວດເຂົ້າໄປ. ຢອບເຂົ້າໄປອີກ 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 ຢອບເຂົ້າໄປອີກພີ່ນ້ອງ. ໂອ້ຍ ຫັນໃຈແດ່ບ່າວໝີເອີຍ. ໝົດແລ້ວພີ່ນ້ອງເອີຍ ຖິ້ມຊະ. ມາເບິ່ງພີ່ນ້ອງ ນີ້ ເອົາຂຶ້ນມາໃສ່ມີດ ປັບລົງໄປອີກພີ່ນ້ອງເອີຍ. ໂຕນີ້ແມ່ນສັນເນາະ ຢູ່ບ່ອນສັນມັນ ເຮົາຊອຍມາເມື່ອກີ້ນີ້. ໂອ້ ແຊບໝົດທຸກຕອນພີ່ນ້ອງເອີຍ. ຕອນນີ້ກໍແຊບຄືກັນນີ້ ຊວບເຂົ້າໄປອີກ. ໂອ້ຍ ຊ່ວງນີ້ກິນແຕ່ຊີ້ນເນາະ ເມື່ອວານກິນໝີ່ໄປແລ້ວເນາະ ສອງຫໍ່ ມື້ນີ້ກິນຊີ້ນຊະ. ຈັດໄປພີ່ນ້ອງ ຂອບໃຈ. ຫຼັງຈາກທີ່ວ່າກິນໄປແລ້ວ ໂອ້ຍ ໝົດເປັນເຄິ່ງພີ່ນ້ອງເອີຍ. ເຂົາຊິບໍ່ເຊີນແລ້ວມື້ໜ້າພີ່ນ້ອງ.